ທາງພະແນກການເງິນໄດ້ຈັດປາຖະກະຖາວັນປະກາດເອກະລາດ ແລະ ກໍວັນສ້າງຕັ້ງການທູດລາວຄົບຮອບ 80 ປີ, ພ້ອມທັງມີການປະດັບຫຼຽນກາລະນຶກວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ກັບພະນັກງານບຳນານ ແລະ ກໍພະນັກງານປະຈຳການ. ພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດພິທີປາຖະກະຖາວັນປະກາດເອກະລາດ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ ຂຶ້ນຢູ່ທີ່ພະແນກດັ່ງກ່າວ, ໂດຍການໃຫ້ກຽດປາຖະກະຖາຂອງສະຫາຍ ສົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີສະຫາຍ ວຽງສາລີ ອິນທະພົມ ຮອງເລຂາຄະນະພັກຮາກຖານ ພະແນກການເງິນນະຄອນຫຼວງວຽງຈັນ. ໃນພິທີ ສະຫາຍ ສົງເລົ່າ ຍົງນູ ໄດ້ປາຖະກະຖາເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງວັນປະກາດເອກະລາດຄົບຮອບ 80 ປີ, ເຊິ່ງເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດ, ເປັນວັນປະກາດເອກະລາດຈາກແອກປົກຄອງຂອງພວກລ່າເມືອງຂຶ້ນ ແລະ ພວກສັດຕູຜູ້ຮຸກຮານທັງແບບເກົ່າ ແລະ ແບບໃໝ່, ເຊິ່ງມັນເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ກູ້ຊາດອັນພິລະອາດຫານ ດ້ວຍຄວາມສາມັກຄີ ແລະ ເສຍສະຫຼະອັນຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ເພື່ອສ້າງເງື່ອນໄຂໃຫ້ແກ່ການລຸກຮືຂຶ້ນ ຍຶດອຳນາດຈາກພວກລ່າເມືອງຂຶ້ນ ແລະ ປະກາດຄວາມເປັນເອກະລາດຂອງປະເທດຊາດຢ່າງເປັນທາງການ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ, ເຮັດໃຫ້ຊາວໂລກໄດ້ຮັບຮູ້ກ່ຽວກັບຄວາມເປັນຊາດລາວຂອງພວກເຮົາ, ຮັບຮູ້ອະທິປະໄຕ ແລະ ເຂດນ້ຳດິນແດນຂອງລາວ. ຈາກນັ້ນກໍຍັງໄດ້ຍົກໃຫ້ຮູ້ເຖິງຄວາມເປັນມາຂອງວັນການທູດລາວ, ການເຄື່ອນໄຫວການຕ່າງປະເທດ ພາຍໃຕ້ການນຳພາຂອງພັກກ່ອນປົດປ່ອຍ, ສືບຕໍ່ຜັນຂະຫຍາຍນະໂຍບາຍຂອງຕ່າງປະເທດ, ການພົວພັນແບບຫຼາຍຮູບ, ຫຼາຍແບບ, ບົນພື້ນຖານການເສີມຂະຫຍາຍນ້ຳໃຈເອກະລາດເປັນເຈົ້າຕົນເອງ, ນຳໃຊ້ກຳລັງພາຍໃນຂອງຕົນ ເພື່ອສ້າງໃຫ້ປະເທດຊາດເຮົາມີຄວາມເຂັ້ມແຂງ ແລະ ກຳແໜ້ນຂໍ້ກຳນົດ, ກົດລະບຽບ ແລະ ລະດັບມາດຕະຖານສາກົນ ເພື່ອຮັບປະກັນຜົນປະໂຫຍດຂອງຊາດ, ຕອບຕ້ານທຸກໆກົນອຸບາຍຫັນປ່ຽນໂດຍສັນຕິ ແລະ ການແຊກແຊງເຂົ້າວຽກງານພາຍໃນຂອງລາວເຮົາ, ບຸກທະລຸເພື່ອປົກປ້ອງຄວາມໝັ້ນຄົງຂອງລະບອບ, ປົກປັກຮັກສາອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດ. ເວົ້າລວມແລ້ວ, ການຈັດຕັ້ງປາຖະກະຖາໃນຄັ້ງນີ້ ກໍເພື່ອເປັນການທົບທວນຫວນຄືນມູນເຊື້ອ ແລະ ເປັນການໂຄສະນາອົບຮົມໃຫ້ພະນັກງານ, ສະມາຊິກພັກ ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບວັນສຳຄັນດັ່ງກ່າວ, ໂດຍເຫັນໄດ້ຄວາມຈົງຮັກພັກດີຕໍ່ພັກ, ຕໍ່ລັດ, ຕໍ່ປະເທດຊາດ, ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ ແລະ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ກາຍເປັນພະນັກງານຜູ້ສືບທອດທີ່ດີຂອງພັກ ແລະ ພ້ອມກັນສືບຕໍ່ປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ໃນຕອນທ້າຍຍັງມີພິທີປະດັບຫຼຽນກາລະນຶກວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ກັບພະນັກງານບຳນານ ແລະ ພະນັກງານປະຈຳການ, ເຊິ່ງເປັນຜູ້ທີ່ມີຜົນງານໃນການປະກອບສ່ວນຢ່າງຕັ້ງໜ້າຕໍ່ວຽກງານຂອງພັກຕະຫຼອດໄລຍະຜ່ານມາ, ລວມທັງໝົດ 32 ສະຫາຍ, ຍິງຫົກສະຫາຍ. ໃນນີ້ ພະນັກງານບຳນານ 27 ສະຫາຍ, ພະນັກງານປະຈຳການຫົກສະຫາຍ, ໂດຍການປະດັບຫຼຽນຂອງສະຫາຍ ສົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ.